ເອົາໃຫ້ມັນໄຄຂຶ້ນ. ມື້ນີ້ກໍຊິຕົກອີກຈັກຝົນກໍໄດ້ເນາະ. ນ້ອງແມັກ ຄຶ້ມໆຢູ່ເດ້. ໝາໃຜນ້ອງແມັກເຫົ່ານະ. ແຕ່ວ່າລົມຊີ້ນີ້ຊິບໍ່ແຮງດອກເນາະ. ຕົກບໍ່ຢຸດບໍ່ຢ່ອນກໍ ໂອ້ຍ ພໍແຮງແລ້ວ ຜູ້ປະສົບໄພນ້ຳຖ້ວມກໍອີ່ຕົນໄດ໋ເນາະ. ນ້ຳຖ້ວມພິລຶກອີ່ຫຼີເດ້ພີ່ນ້ອງເອີຍ. ໄປເຫັນແລ້ວກໍ ໂອ້ຍ ອົບພະຍົບໄປ ແມ່ນ ເປັນຕາອີ່ຕົນ ນ້ຳຕາຊິໄຫຼນຳພຸ້ນລະ. ຂົນເຄື່ອງຂົນຂອງເນາະ. ແມ່ນ ຫອບເຄື່ອງຫອບຂອງ ຂຶ້ນທີ່ສູງ ໂຕໃດເອົາໄດ້ ໂຕໃດເອົາບໍ່ທັນກໍແມ່ນຖ້ວມຖິ້ມລະລ້າ ໂອ້. ບ່ອນດິນເຈື່ອນແຮງຄັກແລ້ວ ເຮືອນກໍລົງໄປເປັນຫຼັງ. ລົດລາງພາຫະນະ ແລ້ວແຫຼະ. ເຊໂປນ ດິນເຈື່ອນ ເຊຫຍັງແຫຼະ ເຊຫຍັງ ບໍ່ຈ່ອຍ ເຊໂປນແລ້ວວະ ອໍ ເຊໂປນ. ຂ້ອຍນຶກວ່າເຈົ້າເຫັນ ໄປເຫັນອີ່ຫຼີລາວໄດ໋. ເຫັນໃນຄລິບ. ເຫັນໃນຄລິບບໍ່? ໂອ້ຍເນາະ ຂ້ອຍລະນຶກວ່າເຈົ້າໄປເຫັນອີ່ຫຼີລາວນະ ແຕ່ວ່ານ້ຳຕາຢາກຍ້ອຍນຳ. ແມ່ນ ຂ້ອຍເຫັນຢູ່ແຖວເຂດເມືອງຈຳພອນນີ້ ຂ້ອຍກໍຍັງນ້ຳຕາຢາກຍ້ອຍນຳແຫຼະ ໄປວານນີ້ ເອົາລົດເອົາຫຍັງຂຶ້ນເຮືອຂຶ້ນຫຍັງ ອົບພະຍົບໜີ ໂຄດໄລ່ງົວຂ້າມຂົວຂ້າມຫຍັງ ມາຢູ່ທີ່ສູງ. ປາດໂທ້ ບາງເທື່ອນ້ຳຂຶ້ນກາງຄືນນີ້ບໍ່ທັນເລີຍເນາະ. ບໍ່ທັນເລີຍ. ຖຽງໄຮ່ຖຽງນາແຖວຮິມນະ ແມ່ນພຽງຈອມຖຽງລະ. ເຫັນແລ້ວ ນາເຂົ້ານີ້ຖືວ່າຮຽບຮ້ອຍແທ້ເນາະ. ເປື່ອຍໝົດ ບໍ່ໄດ້ ນ້ຳຊິລົດຊິບົກ. ແມ່ນ ເຮັດເສຍແຮງເສຍທຶນເສຍງົບປະມານໄປ ເສຍໝົດ. ທາງເຂົ້າບ້ານອັນໂນນວິໄລວັນ ມື້ວານນີ້ ວິໄລວັນ ເຂົ້າບໍ່ໄດ້ເລີຍ ມັນຖ້ວມໝົດເລີຍ ທາງເຂົ້ານະ. ແຕ່ເກົ່າແຕ່ລະປີຄືບໍ່ຖ້ວມເນາະ. ບໍ່ຖ້ວມນະແຕ່ເກົ່າ ນີ້ປີນີ້ມັນຂຶ້ນຫຼາຍ ມັນຖ້ວມເບິດຫົນທາງແຖວນັ້ນ. ຖ້ວມໜັກ. ເຈົ້າເຄີຍໄປບໍ່ບ້ານໂນນວິໄລວັນ? ເຄີຍດອກ. ເຄີຍ ແຕ່ຂ້ອຍເລາະແຖວນັ້ນຕອນຢູ່ເຜົ່າລຸງ. ເລາະໄປຫຍັງນະ? ເລາະ ເລາະຫຼິ້ນຊື່ໆນີ້. ເລາະຊື້ເຄື່ອງຊື້ອັນນັ້ນຊື້ນີ້. ຖ້ວມໝົດແລ້ວແຖວນັ້ນ ທຳລາຍໄປວານນີ້. ບໍ່ເຫັນຫົນທາງນີ້ ບໍ່ເຫັນ ເຂົ້າບໍ່ໄດ້ເລີຍ ນອກຈາກຂີ່ເຮືອເຂົ້າ. ຕ້ອງຂີ່ເຮືອ ຖ້ວມໝົດເລີຍແຖວນັ້ນ. ຕ້ອງໃຊ້ ນ້ຳມະຫາສະໝຸດ ດຽວໄປນະ. ໂອ້ ເຫັນແລ້ວອີ່ຕົນ ທຳລາຍ ນ້ຳຖ້ວມກວ້າງເນາະ. ພາກັນເອົາງົວອົບພະຍົບໜີໄປທຶນ ໆ. ຈັກຂີ້ເຂັບແມງງອດແມງເງົາ ປົບນ້ຳນີ້ຂຶ້ນກົກໄມ້ກົກຕອກ. ແມ່ນ ລະວັງ ພາກັນຍ່າງນ້ຳ. ບໍ່ໄດ້ວ່າຂີ້ເຂັບ ຢ່າງອື່ນກໍຫຼາຍ. ຈິລໍ ຈິລໍນະ ແມ່ນຢູ່ ມັນຫຼາຍເກີນແລ້ວ ມັນເປັນເຂັບແລ້ວ ມັນບໍ່ໄປ ຢ້ານ ຢ້ານ ຢ້ານນັ້ນແຫຼະ ຂະໜາດຂ້ອຍໄປ ຂ້ອຍຢ້ານມີແຂ້ມີນັ້ນຂຶ້ນມາໃຫ້ຂ້ອຍ ຊ່ວງທີ່ມີແຂ້ມີຫຍັງ ຂ້ອຍເຫັນນ້ຳຫຼາຍມັນກວ້າງ. ສັ່ນຢອກໆ. ໂອ້ຍ ຢ້ານເດ້ ຂ້ອຍນ້ຳຫຼາຍຢ້ານເດ້. ແຂ້ມັນບໍ່ຄົບ ນ້ຳເຊື່ອມຖະໜົນຈອກໆ. ກໍເທື່ອເຮົາໄປຢຽບມັນໄດ້ ມັນດີ ມັນນອນຢູ່ເນາະ. ນ້ຳຫຼາຍເບິ່ງໂລດ ອຸ້ຍ. ໂອ້ຍ ນອນກໍນອນຢູ່ເທິງພຸ້ນ. ແມ່ນມັນຊິນອນຢູ່ນ້ຳ ແມ່ນວ່າມັນຫຼີມັນຫຍັງ. ແຕ່ວ່າເຮົາຢ້ານຕົກນ້ຳນີ້ແຫຼະເນາະ ນ້ຳມັນຫຼາຍພີ່ນ້ອງເອີຍ. ນ້ຳຫຼາຍແລ້ວມັນຢ້ານຫຼາຍສິ່ງຫຼາຍຢ່າງ ໃນຫູໃນຕາບໍ່ເຫັນ. ເຖິງງູໃຫຍ່ເນາະ. ແມ່ນ ເພາະວ່າມັນຢ້ານໄດ໋ພີ່ນ້ອງເອີຍເນາະ. ແມ່ນ ເຮົາໄປນຳນ້ຳນຳໃນ ຢ້ານຫຼາຍໆຢ່າງ. ຢ້ານຢຽບຕົ້ນໄມ້ຕົ້ນຫຍັງບໍ່ແຮງບໍ່? ແມ່ນ ທຸກສິ່ງທຸກຢ່າງຫັ້ນແຫຼະ ສິ່ງທີ່ມີພິດ ງູມີພິດມີໄພ ອີ່ຫຍັງນີ້ກໍຢ້ານ. ງູເຫົ່າງູສາເທົ່ານັ້ນແຫຼ້ວ. ແມ່ນ ໂອ້ຍ ເຫັນຄົນຫຼັ່ງໄປເບິ່ງ ໄປຖ່າຍຄລິບຖ່າຍຫຍັງກໍມີຫຼາຍ ວານນີ້ ຜູ້ຢູ່ແຖວໃກ້ໆຫັ້ນແຫຼະ. ເຂົາກໍວ່າບໍ່ເຄີຍເຫັນນ້ຳຖ້ວມສູງປານນີ້ເນາະ. ແມ່ນ ແຕ່ເກົ່າບໍ່ເຄີຍມີປານນີ້ ເຂົາວ່າ. ຖືວ່າປີນີ້ໜັກໜ່ວງບໍ່? ແມ່ນ. ເຂົາວ່າປີນີ້ຝົນບໍ່ດີ ໃຊ້ນ້ຳກວ່າໝູ່. ນ້ຳກວ່າໝູ່ ຖ້ວມໝົດເລີຍທັງຫຼາຍ. ເຂົາວ່າດີຈັກຍາມໃດ. ແມ່ນ. ຈັກວ່າຝົນດີບໍ່ດີ ເຮັດນາປີນີ້ ດຳນາຈົນແລ້ວຍັງບໍ່ເຫັນແດດຂ້ອຍ. ຝົນຕົກນະ. ບໍ່ແດດ ແຕ່ຫົວປີນະມັນ ແດດ ຝົນບໍ່ດີ ເນາະ. ແມ່ນ ຂ້ອຍໄດ້ດູດດຳນາຈົນໝົດ ເບິດນ້ຳມັນເປັນເທົ່າໃດນະ. ເຂົາວ່າຝົນບໍ່ດີຫວາ. ຫຼັງຈາກດຳນາແລ້ວມັນຈັ່ງຕົກບາດນີ້. ເຮັດນາກ່ອນຝົນນັ້ນນະ ຊຸມື້ ເຮັດນາກ່ອນຝົນ. ແມ່ນ. ຂ້ອຍຈົນບໍ່ໄດ້ອັນນັ້ນ ເຮັດນາກ່ອນຝົນຄືຂ້ອຍນີ້ບໍ່ໄດ້ດູດ. ຝົນບໍ່ຕົກກໍບໍ່ໄດ້ດູດດຳ. ເຈົ້າພ້າວແຮງ ຊິເວົ້າຂ້ອຍບໍ່ໄດ້ພ້າວ. ມັນບໍ່ແມ່ນ ມັນຊ່ວງນັ້ນແຫຼະເດ້ ກ້າເຮົາມັນຍາວເດ້ ເຮົາຕ້ອງໄດ້ດຳ ຖ້າບໍ່ດຳແລ້ວມັນຊິບັງກ້ານະ. ອັນນັ້ນແຫຼະ ເວົ້າເຮັດນາກ່ອນຝົນເນາະ. ມັນກໍບໍ່ແມ່ນແລ້ວເນາະ ມັນກໍບໍ່ກ່ອນເນາະ ວ່າລະ. ເບິ່ງ ຂ້ອຍໄປເດືອນ 7 ຍັງຫົວອຸ່ນ ຍັງເບິດຢູ່ແລ້ວ ຂ້ອຍຍັງຫວ່ານເຂົ້າ ຫວ່ານກ້ານະ ມື້ໃໝ່ອີກ ມື້ ອາການຂຶ້ນແຫຼະ. ມື້ແລງໄປສຽບຕູດອີກບໍ່? ໃຫ້ກິນຢາສຽບຕູດ ຫຼາຍເຂັມເລີຍເນາະ ຫຼາຍເຂັມ. ກິນຊາລາ ຊາລາບໍ່ວະບໍ່? ຊາລາ ມັນເບິດຊາລາແລ້ວ ມັນຈະຄືນອີກ. ເອີ ຊື້ມາໃຫ້ກິນ ໃຫ້ກິນຊາລາແຕ່ເກົ່າ. ກິນກັນແບບ ຖ້າວ່າໄຂ້ແຮງນີ້ກິນບໍ່ໃຫ້ອັນນັ້ນເດ້ ແບບວ່າ 2 ຊົ່ວໂມງບໍ່ກິນແບບນີ້ນະ ກິນໃຫ້ມັນໄລ່ໃຫ້ມັນທັນ. ແມ່ນ ໄລ່ໃຫ້ມັນທັນຢາ. ອີງຕາມອາການ ຢ່າງໜ້ອຍຖ້າມັນ ປົນນ້ຳສົ້ມນະ. ຖ້າມັນຫັນແລ້ວມັນຊິ ປົນກິນເລີຍໆ. ມັນຖືວ່າເພັດໄຂ້ມັນຢາກຄ້ວຍໄປ ເຮົາກໍຕ້ອງໃຫ້ກິນຕາມໄລຍະເບິ່ງ ຕິດຕາມເບິ່ງອາການຫັ້ນລະ. ມັນບໍ່ກິນສົດໆເນາະ. ແມ່ນ ບາງເທື່ອເຮົາກໍກິນຢາມັນບໍ່ຖືກເວລາ. ກິນເລີຍໆ ດຽວຢູ່ຕົ້ມໄດ້ກິນຍາມນັ້ນ ນ້ຳສົ້ມ. ໃສ່ນ້ຳສົ້ມໃຫ້ກິນເດ້ເນາະ. ຄົນນ້ຳສົ້ມໃຫ້ກິນ ມັນກໍອັນຢາ ມັນບໍ່ແພ້ນ້ຳສົ້ມ. ແມ່ນ ໃຜບໍ່ແພ້ ນ້ຳສົ້ມຊ່ຳ 3 ນິ້ວນີ້ 4 ນິ້ວນີ້ ນ້ຳຢາສອງເມັດ ເອົາລົງໄປໂລດຈົນຂົມ. ເອີ ຢາເມັດ ຢາເມັດເດ້ ຢາເມັດ ປະສົມນ້ຳສົ້ມມາກິນເລີຍ ຢາເມັດ. ໂອ້ ພໍແລ້ວນ້ອງແມັກຈັ່ງບໍ່ກິນເນາະ ນ້ອງແມັກເນາະ ແນວມັນຂົມ ຂົມເດ້ ຢາຜູ້ໃຫຍ່ນະເນາະ ນ້ອຍສ່ຳນີ້ຕ້ອງກິນຢານ້ຳ ຢານ້ຳ ຢານ້ຳໃຊ້ຍາກ ກິນຍາກ. ນ້ຳມັນມີລົດຫວານຢູ່ນະ ເຂົາມີສ່ວນປະສົມຂອງຜົນລະໄມ້ຢູ່ ມີປະສົມ ຈັກຊິໃສ່ເບິດກວດນະ ຢາຕ້ານເຊື້ອ ໃສ່ບ່ວງໃສ່ຫຍັງນີ້ນະ ເຂົາເຈົ້າຢາເດັກນ້ອຍນີ້ ພວກ ໃສ່ຊ້ອນນ້ອຍໆ ພວກທິບພີ ໄພລາຄອນ ນ້ຳຈັ່ງຊີ້ເນາະ ຢາຕ້ານເຊື້ອນະ ຂົມ ເນາະ ນ້ອງແມັກ ກິນງ່າຍ. ອັນນີ້ເອົາຢາເມັດໃຫ້ນ້ອງແມັກກິນຢູ່ ແຕ່ຜູ້ໃຫຍ່ກໍຍັງຢາກແຄະເດ້ນັ້ນ ສອງເມັດໂລດ ທັບໆໆ ໃສ່ນ້ຳສົ້ມກິນສະບາຍເລີຍໆ. ໂອ້ ມັນບໍ່ລົງນະ ແຕ່ວ່າໄຄຢູ່ບໍ່ລະ ກິນແບບນັ້ນ ໄຄ ໂອ້ ໄຄຢູ່ ກໍຖືວ່າທຳມະດາ ກໍຖືວ່າອັນນັ້ນຢູ່ ເນາະ ນ້ອງແມັກເນາະ. ເຈົ້າເປັນໄຂ້ 10 ໂມງໄດ້ລຸກມາກິນອີກ 10 ໂມງ ກິນເລີຍໆ. ຂ້ອຍເຂົ້າໃຈຢູ່ຄຳຫຼາຍ ລູກນ້ອຍຊີ້ ກາງຄ່ຳກາງຄືນນີ້ ໂອ້ຍ ຕື່ນກໍເລື້ອຍ ຖ້າລູກບໍ່ສະບາຍແທບບໍ່ໄດ້ນອນ ເຈົ້າ. ຂ້ອຍນອນເທື່ອລະຄືນບໍ່ສະບາຍ ເທື່ອ 12 ໂມງ 1 ໂມງ. ເອີ ຕ້ອງໄດ້ຕື່ນລຸກມາເຊັດນ້ຳ ເຊັດຕົນໂຕ ໃຫ້ລູກເນາະ. ຕົນໂຕຮ້ອນອີ່ຫຼີກໍໄດ້ ຕ້ອງມາເຊັດນ້ຳ ເຊັດນ້ຳເຂົ້າໝ້າເຂົ້າແມ່ ນ້ຳເຂົ້າໝ້າໃນບ້ານເຮົາ ຂ້ອຍກໍເຊັດຄືກັນ ເອົານ້ຳເຂົ້າເຮົາໄປລ້າງ ລ້າງຝຸ່ນອີ່ຫຍັງມັນອອກ ແລ້ວເຮົາກໍເອົານ້ຳມັນມາຖອກ ເອົານ້ຳມັນມາເຊັດໂຕ ແລ້ວມັນຊິເຢັນ ມັນຊິມີແຮງ. ມາດູ ມາດູ ຍ່າງໄປແມ່. ເອີ ລະວັງເຂົາມາລັກເອົາເດີ. ນ້ອງແມັກບໍ່ສະບາຍ ຄຳຫຼ້າກໍບໍ່ສະບາຍ ພີ່ນ້ອງເອີຍເນາະ ທັງພໍ່ທັງລູກ. ຫົວລົງ ລົງອູ້ ເທື່ອບັດອົດຫຼັບອົດນອນແດ່ ນຳລູກນຳເຕົ້າ ລົງນ້ຳຂອງ ລົງນ້ຳຂອງຕິ ບໍ່ສະບາຍນຳ. ໂອ້ ຄັກໄດ໋ ໄລ່ມອງຍາມນີ້ ຄັກບໍ່? ຍາມນ້ຳຂຶ້ນ. ເອີ ບໍ່ຢ້ານຕິ ນ້ຳຂຶ້ນຫຼາຍເນາະ ຢ້ານເຮົາ. ໄປໄລ່ຢູ່ກະແກ ຕອນຊ່ວງໄປອັນນັ້ນ ໄປທຳງານຢາທີແລກ ເຄື່ອງຄົບຊຸດເດ້ ເຄື່ອງຄົບຊຸດໄດ້ໃສ່ ລອຍເອົາບໍ່? ຖົງຍິງ ຖົງອັນວ່າຊູຊີບ ກັດໄຟອີກບໍ່? ຖົງຊູຊີບ ອັນວ່າເສື້ອຊູຊີບ ອັນນັ້ນອີກ. ຂ້ອຍບໍ່ກ້າລົງດອກ ບໍ່ກ້າ ຂ້ອຍຢ້ານນ້ຳຫຼາຍ. ມາ ແຕ່ຂ້ອຍລຸກຄືມ່ວນແທ້. ໂອ້ຍ ລົງ ມ່ວນກໍມ່ວນນະ ບໍ່ເອົານຳໄດ້ຂ້ອຍ ບໍ່ເອົາ ຂ້ອຍບໍ່ເຮັດນຳ ກະຕຸກແຂນເອວພ້ອມ ຂ້ອຍບໍ່ເອົານຳດອກຂ້ອຍ. ປ້ອງກັນໂຕເດ້ນະ. ຄັນຜ້າແຜ່ນນີ້ຄືຢູ່ ປ້ອງກັນ ປ້ອງຫຍັງກໍຕາມ ຂ້ອຍບໍ່ກ້າລົງແທ້ ໆ. ເປັນຫຍັງ? ເຮີ້ຍ ຂ້ອຍເຫັນນ້ຳຂອງແລ້ວກໍຢ້ານແລ້ວ. ຢ້ານຫຍັງ? ບໍ່ແມ່ນນ້ຳຂອງກໍຢ້ານຢູ່ນະ ຄັນມັນຫຼາຍນະ. ມີຫຍັງເຮັດດອກ ຄິດຢ້ານເອງນີ້ແລ້ວ ເຮົາຄົນຂີ້ຢ້ານນ້ຳ ຊິຍາກ ນ້ຳ ບໍ່ຢ້ານ ຄົນແບບມາເປົ່າກໍຫາທາງຫຼັງເດີ. ສູ້ໆເນາະ ຄຳຫຼ້າ ຈັ່ງໃດກໍໄດ້. ຫຼານເຈົ້າສູງນີ້ເກັ່ງເລີຍ ພີ່ນ້ອງເອີຍ ເຮັດທຸກຢ່າງ. ໂອເຄ ແລ້ວຄລິບນີ້ຊິຈົບຄລິບໄປກ່ອນ ຈົບແລ້ວ. ແມ່ນ ຈັ່ງໃດກໍຝາກກົດໄລກົດແຊ ກົດຕິດຕາມເພື່ອ ນ້ອງແມັກ ມັນຢູ່ນຳຂອງຂ້ອຍໄປ ນ້ຳແຫ້ງກະເຕັກເດ້. ປວດຫົວບໍ່ຫຳ? ຍາມນີ້ ລັດເອົາພື້ນ ມັນຈັ່ງຊ່ຳໄດ້ໄມ້ ປູ້ ຊ່ຳກົກຍາງ ລຳບັກໃຫຍ່ໆ ເດ້ ໄຫຼມານຳ ຍາມນີ້ນະ ສອງຄົນ ປີນັ້ນໜ້າ 80 ໜ້າແມັດ ໜ້າ 80 ຈັບເພິ່ນຢູ່ບ້ານລາດ ຢູ່ບ້ານລາດ ແຈ້ງ ແຈ້ງ ເຫັນ ໄມ້ມາພໍ ໄມ້ຍັງບໍ່ໃຫຍ່ດອກ ບາດມາເທິງປາຍ ເທິງໜ້າ ເທິງໃບ. ເຮັດຈັ່ງໃດຊິດຶງໄດ້? ເຊືອກ ເຊືອກແລ້ວ ຜູກໃສ່ເຮືອແລ້ວກໍມັນບໍ່ຈົມໄດ້ໄມ້ນະ. ບໍ່ຈົມ ເບົາ ມັນຜູກລ່າງໆໄປນັ້ນ ຈັບສະຕິ້ມຢູ່ໃນເຮືອແລ້ວກໍດຶງອອກໄປ ກາຍເລີຍລະ ຕັດເຫງົ້າຕັດຮາກມັນ ຜູກໃສ່ເຮືອແລ້ວກໍປ່ອຍລາກເຂົ້າລາກເຂົ້າ. ໂອ້ ແນວຕາໄດ້ໃສ່ ຕັດເຫງົ້າຕັດປາຍ ແມ່ນ ໃສ່ເສື້ອຊູຊີບໄດ້ ຂີ່ກໍບໍ່ຈົມເລີຍໄມ້ນະ. ບໍ່ຈົມ ຂີ່ບໍ່ຈົມເລີຍ ບໍ່ຈົມ ບໍ່ຈົມ ໄມ້ໃຫຍ່. ເພື່ອຊິຕັດຂາດໜ້າ 80 ນະ ພໍ່ແພດ ເບິ່ງແນ່ໄມ້ນະ ຕັດບໍ່ຕັດ ນ້ຳ ໜ້າ 80 ໜ້າແມັດ ແຕ່ຂ້ອຍໄປ ຈັກຈົນຕາຍ. ຢ່າວ່າເອົາເລື່ອຍຕັດເອົາ. ໂອ້ຍ ຈົນວ່າຂ້ອຍກໍດຶກເລື່ອຍຖິ້ມເລີຍ. ຫຼັງໜຶ່ງ ໄມ້ຫຼັງໜຶ່ງ. ເຈົ້າລະໄດ້. ແມ່ນ ແລ້ວກໍໃບນັ້ນ ໃບນັ້ນວ່າ ໄມ້ຍາວໃຫຍ່ເລີຍ ໄມ້ 7-8 ແມັດເລີຍ. ແມ່ນແລ້ວ. ເຈົ້າຂອງລາວຄືຊິ ໂອ້ ເສຍດາຍໄມ້ຫຼາຍມັນ. ໂອ້ຍ ລາວລາກໄປໃສ່ຍາມແລ້ງລາວເລີຍວ່າ. ຮຽບຮ້ອຍເດ້. ຮຽບຮ້ອຍ ເປັນພໍ່ເຮືອນຫຼັງໜຶ່ງລາວ. ໂອ້ ໜ້າ 80 ເດ້ ໄມ້ 7-8 ແມັດ. ຕີງຂຶ້ນຕັດ. ຮອດບໍ່ເພື່ອນມັນເນາະ. ເພື່ອນໄມ້ກ່ອນ. ແຕ່ກ່ອນໄປໜ້າ ບໍ່ແມ່ນໄມ້ນັ້ນ ໄມ້ນັ້ນເປັນໜ້າແມັດ ແມັດປາຍກໍມີປໍ. ດຽວນີ້ມັນມີແລ້ວ ດຽວນີ້ບໍ່ມີເດ້. ໝົດແລ້ວ. ໝົດແລ້ວ. ເມື່ອຕະກີ້ກໍບໍ່ໄດ້ຢ້ານໄດ໋ ເຮົາລົງນ້ຳກໍໄດ້. ເປັນຫຍັງຈະຢ້ານນີ້? ຄັນນ້ຳຫຼາຍຢ້ານເຮົານະ. ໃຫຍ່ມາໄດ້ຢ້ານ. ຄັນນ້ຳໜ້ອຍບໍ່ຢ້ານ. ຄັນນ້ຳຫ້ວຍນ້ຳຫຍັງນີ້ບໍ່ຢ້ານເນາະ. ຄັນນ້ຳຂອງບໍ່ ນ້ຳແບບຊຸຍນ້ຳເຊນີ້ ນ້ຳມັນຫຼາຍ ມັນຂຶ້ນຫຼາຍ. ນ້ຳຫ້ວຍນ້ຳຫຍັງຕະກີ້ ຂີ້ກະຕຸກ. ນ້ຳຫຍັງຂ້ອຍກໍຢ້ານໝົດແຫຼະ. ນ້ຳເປັບຊີແລ້ວຂ້ອຍບໍ່ຢ້ານ ນ້ຳ ມັນເລິກ. ໂຄກນ້ຳຫຍັງບໍ່ຢ້ານດອກ. ຕິ ໃສ່ນ້ຳແຂງເນາະ. ອູ້ຍ ໃສ່ນ້ຳແຂງເຢັນໆ ບໍ່ຢ້ານ ຄັນນ້ຳຫຼາຍ. ຈັກເວົ້າອີຫຍັງ. ງ່າຍບໍ່ໄດ້ນັ້ນນະ. ຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງເອີຍເນາະ ຂໍຈົບຄລິບໄວ້ກ່ອນເດີພໍ່ແມ່ພີ່ນ້ອງ. ຝາກພີ່ນ້ອງກົດໄລກົດແຊກົດຕິດຕາມໃຫ້ກຳລັງໃຈແດ່ເດີພີ່ນ້ອງເນາະ. ທາງເຮືອນບ່າວຄຳຫຼ້າ ຈັ່ງໃດກໍ ສູ້ຕໍ່ໄປເນາະ. ສູ້ຕໍ່ໄປ ເອົາລູກກິນຫືດກິນຢາ ແລະລູກບໍ່ສະບາຍແລ້ວກໍໄດ້ເນາະ. ນ້ອງແມັກກໍເລີ່ມເຫງົາ ຍັງເຫງົາຢູ່ເດ້. ເພາະວ່າໂຕເພິ່ນເລີ່ມຮ້ອນແລ້ວເດ້ ຖ້າວ່າຍັງບໍ່ເຊົາກໍຕ້ອງໄປກວດເບິ່ງຫັ້ນແຫຼະ ເຮົາກໍຢາກຮູ້ຂຶ້ນເນາະ. ນ້ອຍໄຂ້ ມັນໄຂ້ແປັບດຽວເປັນ ແປັບດຽວເປັນ ມັນຕ້ອງໄດ້ໄປກວດເບິ່ງເດ້ ບ່າວຄຳຫຼ້າເອີຍ. ມາເຊົາ ຫຼິ້ນແລ່ຫຼິ້ນແບບຢູ່ໄປຕາກຝົນເຂົາຈັກໜ້ອຍກໍມາມື້ອີກເດ້ນີ້. ຫັ້ນເດ ສອງມື້ ກໍແບບນັ້ນແຫຼ້ວ. ຕາກຝົນເອົາເລີຍ. ບໍ່ໄດ້ຕາກເດ້. ບໍ່ຕາກກໍອາກາດມັນເຢັນເດ້. ແມ່ນ ຖືກອາຍຝົນ. ໂອ້ຍ ບໍ່ຕາກກໍມັນຫາຍ ມັນເຂົ້າຢູ່. ເຮົາຍັງບໍ່ຄ່ອຍດີ ບາງເທື່ອກໍຊ່ວງແຕ່ເວລາກິນຢາແຫຼະ ມັນຫັນ ບັດພໍມັນ ຢາມັນເລີ່ມເບິດລິດແຕ່ໄຂ້ຂຶ້ນ ເລີ່ມຮ້ອນເລີ່ມເຫງົາແບບນີ້. ໂອເຄຈ້ະ ສະຫວັດດີ ແລະ ສະບາຍດີ ບ່າວຄຳຫຼ້າ. ໂດຍ ໂດຍ ໂດຍ.